ເມືອງລອງ ແຂວງຫຼວງນ້ຳທາ ສັ່ງປິດຮ້ານບັນເທີງ ແລະ ຮ້ານກິນດື່ມຊົ່ວຄາວ. ອີງຕາມຄຳສັ່ງເລກທີ 179/ຈມ ເມືອງລອງ ວັນທີ 15 ພຶດສະພາ ປີ 2025 ຄຳສັ່ງວ່າດ້ວຍການປິດບໍລິການຮ້ານບັນເທີງ ແລະ ຮ້ານກິນດື່ມຊົ່ວຄາວ. ເຈົ້າເມືອງອອກຄຳສັ່ງ ມອບໃຫ້ຮ້ານບັນເທີງ ແລະ ຮ້ານກິນດື່ມຕ່າງໆ ພາຍໃນເມືອງລອງ ຫ້າມເປີດໃຫ້ບໍລິການໃນຕອນແລງ ນັບຕັ້ງແຕ່ເວລາ 15 ໂມງ 30 ຂອງວັນທີ 13 ແລະ ວັນທີ 20 ມິຖຸນາ ປີ 2025 ເນື່ອງຈາກວ່າເປັນມື້ສຳເລັດການສອບເສັງຂອງນັກຮຽນ ມ.4 ແລະ ມ.7 ປະຈຳສົກຮຽນປີ 2024 ຫາ 25. ຖ້າຫາກຮ້ານບັນເທີງ ແລະ ຮ້ານກິນດື່ມທ່ານໃດຍັງເປີດບໍລິການໃນວັນເວລາດັ່ງກ່າວ ຈະຖືກປັບໃໝ 3 ລ້ານ ຫາ 5 ລ້ານກີບ. ຖ້າຫາກມີນ້ອງນັກຮຽນເຂົ້າຮັບບໍລິການ, ຫາກມີບັນຫາໃດໆທີ່ເກີດຂຶ້ນ ບໍ່ວ່າຈະຢູ່ໃນ ຫຼື ນອກສະຖານທີ່ໃນຂອບເຂດຮັບຜິດຊອບ ແມ່ນມອບໃຫ້ເຈົ້າຂອງຮ້ານດັ່ງກ່າວເປັນຜູ້ແກ້ໄຂ. ຖ້າຮ້ານໃດຫາກຝ່າຝືນ ເມື່ອເຈົ້າໜ້າທີ່ພົບເຫັນ ແມ່ນຈະຖືກດຳເນີນຕາມລະບຽບການ, ຕາມສະຖານະໜັກ ຫຼື ເບົາ. ຄຳສັ່ງສະບັບນີ້ມີຜົນສັກສິດຕັ້ງແຕ່ວັນລົງລາຍເຊັນເປັນຕົ້ນໄປ.